ສະບາຍດີເນາະ, ສຳລັບມື້ນີ້ກະພົບກັບຂ້າພະເຈົ້າອີກເຊັ່ນເຄີຍກັບເຕ້ Channel. ໂອເຄ. ຊຶ່ງໃນມື້ນີ້ກະເປັນມື້ທີ່ເຮົາໄປຢາມກັບເນາະ, ຊຶ່ງກະຕ້ອງຂໍໂທດຂໍອະໄພນຳທີ່ບໍ່ໄດ້ຖ່າຍຕອນໄປຢາມ ແລະກະມີແຕ່ຖ່າຍໜ້ອຍດຽວເນາະ, ຄືວ່າຫົນທາງມັນກະຍາກແດ່ ໄປກະຍາກ ມາກະຍາກ ກະເລີຍຖ່າຍແຕ່ບາງສ່ວນບາງບ່ອນທີ່ເຮົາໄດ້ຢາມ ຫຼືວ່າບ່ອນມັນຖືກເນາະ. ຊຶ່ງກັບທີ່ເຮົາຢາມໃນມື້ນີ້ກະເຮົາໄດ້ໃຊ້ມືຫວ່ານ, ຊຶ່ງກ່ອນໜ້ານີ້ກະໄດ້ ເຂົາເຈົ້າວ່າອ້ອຍເນາະ, ອ້ອຍໃຫ້ມັນກິນກ່ອນ ແລ້ວຈຶ່ງໄປໃສ່. ເຮົາກະໃສ່ປະມານ 16 ລາງ ແລ້ວກະຖືກ ດຽວນີ້ຖືກໄດ້ແປດໂຕເນາະ, ຊຶ່ງກະມີສີ່ໂຕທີ່ໃຫຍ່ໜ້ອຍໜຶ່ງເນາະ ແລ້ວກະສີ່ໂຕນ້ອຍ ແລ້ວກະຍັງອີກລາງໜຶ່ງທີ່ເຮົາຍັງບໍ່ທັນໄປຢາມເນາະ. ຊຶ່ງໃນຕອນນີ້ເຮົາຈະໄປເບິ່ງເນາະວ່າເຮົາໄດ້ແປດໂຕນັ້ນເປັນໂຕນ້ອຍ ຫຼືເປັນໂຕໃຫຍ່ສ່ຳໃດເນາະ, ເຮົາຈະມາເບິ່ງນຳກັນ ໄປກັນເລີຍ. ຄືສຳລັບຕອນນີ້ເຮົາກະມາໄປຢາມເນາະ ແລ້ວກະມາຮອດຕູບແລ້ວ ແລ້ວກະໂຕນີ້ກະຊິເປັນໂຕທຳອິດເນາະ ໂຕຜູ້. ເຮົາຊິສັງເກດບ່ອນນີ້ເນາະ ອັນນີ້ເປັນໂຕຜູ້ ແລ້ວກະໂຕນີ້ກະເປັນໂຕຜູ້ຄືກັນ. ຕອນມັນຖືກກະຍັງບໍ່ຕາຍເນາະ ກະເລີຍເອົາກັບໜີບໄວ້ ເປັນຈັ່ງຊີ້ ໃຫ້ມັນຕາຍ ເພາະວ່າຢ້ານມັນຊິຫຼຸດເນາະ ຫຼຸດແລ້ວບໍ່ໄດ້ກິນແລ້ວບາດນີ້. ອັນນີ້ເປັນໂຕແມ່ ຖືກກະຫາກະຕາຍເນາະ ເພາະວ່າໂຕຍັງຮູ້ສຶກວ່າຍັງອຸ່ນໆຢູ່. ອັນນີ້ເປັນໂຕຜູ້ເນາະ ໂຕຜູ້ສາມໂຕ ສຳລັບໂຕໃຫຍ່ເນາະ ກະຊິໄດ້ປະມານນີ້. ແລ້ວກະອັນນີ້ເປັນໂຕແມ່ ຖືກຢູ່ສວນ ລະດັບກາງເນາະ. ແລະອັນນີ້ກະຊິເປັນໂຕແມ່ຄືກັນ ໂຕແມ່ແຕ່ນ້ອຍໆ ເພາະວ່າມັນເປັນເຊື້ອຂອງໂຕນ້ອຍເນາະ. ອັນນີ້ຄືກັນ ກະເປັນໂຕແມ່ຄືກັນ ນ້ອຍໆຄືກັນ ແລະໂຕທີແປດກະຊິເປັນໂຕນ້ອຍຄືກັນເນາະ. ຄືສຳລັບຂ້າພະເຈົ້າໄດ້ໃສ່ທັງໝົດນີ້ກະຊິເປັນ 10 ປາຍລາງເນາະ ໜ້າຈະປະມານ 15 ຫຼື 16 ນີ້ແຫຼະ. ແລ້ວຖືກແປດໂຕນີ້ ສຳລັບຢູ່ເຂດບ້ານຂອງຂ້ອຍເນາະ ກະຊິ ສຳລັບຖືກສ່ຳນີ້ແລ້ວກະຊິຫຼາຍແລ້ວເນາະ ຖືກຫຼາຍພໍສົມຄວນແລ້ວ ຖ້າຫາກວ່າທຽບໃສ່ເຂດອື່ນ ເຂດອື່ນອາດຊິມີຫຼາຍ ໃສ່ສີ່ຫ້າລາງກະໄດ້ ບາງທີກະໄດ້ສາມສີ່ໂຕປະມານນີ້ເນາະ. ແຕ່ສຳລັບເຂດບ້ານຂ້ອຍ ມັນອາດຊິບໍ່ມີ ມັນກະ ເຮົາໃສ່ 10 ປາຍລາງ ມັນກະຊິຖືກປະມານນີ້ ກະຫຼາຍພໍສົມຄວນແລ້ວ. ຄືສຳລັບເຂດບ້ານຂ້ອຍ ມັນກະຊິບໍ່ຄ່ອຍມີເນາະ ມັນກະຊິບໍ່ຄ່ອຍມີປານໃດ ເພາະວ່າຫຼາຍຄົນກະໄປຍິງ ບາງຄົນກະໄປໃສ່ກັບ ເພາະວ່າກະມີຫຼາຍຜູ້ຊ່ຽວຊານ ຜູ້ຊຳນານເນາະ. ໂອ້ ມີແຕ່ຜູ້ເກັ່ງໆ ກະເລີຍມີອັນໜູທີ່ແບບມັນຍັງເຫຼືອ ແບບມັນຍັງນ້ອຍເນາະ ແລ້ວກະມີນ້ອຍ ບໍ່ມີຫຼາຍ. ເຊິ່ງເຂດບ້ານອື່ນ ເຂດອື່ນມັນກະຊິມີ ຍັງມີຫຼາຍ. ບາງບ່ອນມັນກະມີອັນບ່ອນມັນກິນຫຼາຍເນາະ ມັນກະຊິແຜ່ຂະຫຍາຍໄດ້ດີ ແລ້ວກະບໍ່ມີຄົນໃສ່ ມັນກະຊິມີຫຼາຍເນາະ. ແຕ່ບັດເຂດບ້ານຂ້ອຍມັນບໍ່ມີແລ້ວ ມັນມີນ້ອຍ. ເຊິ່ງສຳລັບຕໍ່ໄປເຮົາຈະໄປເບິ່ງຄລິບວິດີໂອຕອນທີ່ເຮົາໄປຢາມມື້ກີ້ນີ້ເນາະ ທີ່ວ່າຕອນມັນຖືກ ແລ້ວກະຕໍ່ໄປເຮົາກະຊິໄປເບິ່ງລາງຕໍ່ໄປເນາະ ທີ່ວ່າເຮົາຍັງບໍ່ທັນໄປຢາມ ຍັງມີແຕ່ລາງດຽວເນາະ. ເຮົາຊິໄປເບິ່ງກັນວ່າມັນຊິຖືກຫຼືບໍ່ຖືກເນາະ ຊິຈະເປັນຈັ່ງໃດ ເຮົາຈະມາເບິ່ງກັນອີກເທື່ອໜຶ່ງເນາະ ໄປກັນເລີຍ. ຄືສຳລັບບ່ອນນີ້ກະເປັນບ່ອນທີ່ເຮົາໃສ່ເນາະ ແລ້ວເວລາມັນຖືກມັນກະຊິມາຢູ່ພີ້ ຕາຍແລ້ວ ໂຕແມ່ເນາະ. ໂອ້ ເອົາແລ້ວພີ່ນ້ອງ ຖືກອີກແລ້ວ ຖືກອີກແລ້ວ ອາໂທ້. ອັນນີ້ກະໃຫຍ່ເຕີບເນາະ ກະເປັນໂຕຜູ້ເນາະ. ຖືກສອງໂຕແລ້ວໂຕຜູ້ນີ້. ອັນນີ້ຢູ່ສວນເດີ. ຄັກໆໆ. ໂອ້ຍ ຖືກອີກແລ້ວ ຖືກອີກແລ້ວພີ່ນ້ອງ. ແຕ່ອັນນີ້ກະຊິເປັນງູນ້ອຍໆເນາະ. ຢູ່ສວນຄືກັນ. ເຊິ່ງຕອນນີ້ກະກຳລັງຍ່າງໄປເນາະ ກຳລັງຍ່າງຕິວໆ ເບິ່ງວ່າມັນຊິຖືກຫຼືບໍ່. ໂອ້ ໂນ ບໍ່ຖືກເນາະ. ໂອ້ ເສຍດາຍສຸດ ບໍ່ຖືກຊ້ຳ. ບໍ່ເບິ່ງ ບໍ່ແມ່ນບໍ່ເບິ່ງ ບໍ່ເຫັນຊ້ຳ. ເຊິ່ງສຳລັບຕອນນີ້ເຮົາກະໄດ້ຢາມກັບລ່າງສຸດທ້າຍເປັນທີ່ຮຽບຮ້ອຍແລ້ວເນາະ ເຊິ່ງກະບໍ່ຖືກເນາະ. ເຊິ່ງໃນຄລິບນີ້ກະຊິຂໍຈົບພຽງເທົ່ານີ້ເນາະ. ສຸດທ້າຍນີ້ກະຂໍຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການໄປເຮັດຄລິບຕໍ່ໄປເນາະ. ສຳລັບມື້ນີ້ ຂ້າພະເຈົ້າ ເຕ ແຊນແນວ ຂໍລາທຸກທ່ານໄປກ່ອນ. ບາຍບາຍ.